ຕັ້ງໃສ່ນີ້ ເອົາຫຍັງຕັ້ງໃສ່ ຂາຕັ້ງກ້ອງຫວາ? ເພື່ອບໍ່ເປັນການເສຍເວລາ ໃຫ້ເຮົາໄດ້ຟັງທຳມະ ເພື່ອປະດັບສະຕິປັນຍາ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ຕະຖາໂຕ ປຸນຍັງ ປະວັດຖະຕິ ປຸນຍານິ ກະຍະຣາທະ ສຸຂາວະຫານິ ອິໂຕປະລັງ ສັກກະຈັງ ທຳໂມ ໂສຕະໂພຕິ. ຂໍນອບນ້ອມແດ່ຄຸນພະສີລັດຕະນະໄຕ ຂໍນ້ອມນະມັດສະການພະອາຈານເສັງໄຊ ອະລິຍະໂພທິ ດ້ວຍຄວາມເຄົາລົບ ຂໍສະແດງຄວາມຮັກແພງມາຍັງສາມະເນນ ແລະ ຂໍຄວາມຈະເລີນງອກງາມໄພບູນໃນສິນໃນທຳ ຈົ່ງບັງເກີດມີແດ່ເຫຼົ່າອຸບາສົກ ອຸບາສິກາ ຜູ້ໃຝ່ໃນບຸນທັງຫຼາຍ. ຕໍ່ໄປກໍວາງມືລົງກໍໄດ້ ບໍ່ນົບ ຕັ້ງໃຈຟັງເອົາ ເຊິ່ງເປັນທຳມະ ເຊິ່ງເປັນແກ່ນສານ ທີ່ຈະທຳໃຫ້ເຮົາໄດ້ປະໂຫຍດ ໄດ້ປັນຍາ ໄດ້ຄວາມຮູ້. ຖ້າຈະຖາມວ່າບຸນກັບກຸສົນ ອັນໃດເກີດຂຶ້ນກ່ອນກັນແມ່ຍ່າ? ເອົາ ມີແຕ່ຜູ້ນັກບຸນທັງນັ້ນນີ້ ເອົາ ມີແຕ່ຜູ້ນັກທຳບຸນ ນັກສະແຫວງບຸນ ແຕ່ເຮົາຮູ້ບໍ່ວ່າບຸນຄືຫຍັງ ກຸສົນຄືຫຍັງ? ຖ້າຮູ້ແລ້ວ ເຮົາຈະໄດ້ຄຳຕອບວ່າກຸສົນກັບບຸນອັນໃດເກີດຂຶ້ນກ່ອນກັນ? ຄັນເຮົາບໍ່ຮູ້ບຸນ ເຮົາຈະທຳບຸນໃຫ້ກັບຕົນເອງໄດ້ຈັ່ງໃດ? ເໝືອນກັບອີ່ຫຍັງເອີ້ນວ່າ ເໝືອນເຮົາຢາກທຳໜ້າທີ່ຂອງເຮົາສຳເລັດ ແຕ່ເຮົາບໍ່ຮູ້ຈັກວິທີທຳ ມັນຊິສຳເລັດໄດ້ບໍ່ແມ່ຍ່າພໍ່ຕູ້? ມັນບໍ່ສຳເລັດແມ່ນບໍ່? ມັນບໍ່ຮູ້ຈັກວິທີເຮັດຫັ້ນນະ. ຖ້າວ່າບຸນກັບກຸສົນນີ້ ອັນໃດເກີດຂຶ້ນກ່ອນກັນ? ບຸນຄືຫຍັງແມ່ຍ່າແມ່ຕູ້? ບຸນຄືຫຍັງ? ໃຜຕອບໄດ້ ໃຜຕອບໄດ້ຖືວ່າຖືກເລກເລີຍແມ່ຍ່າ. ໃຜຕອບບໍ່ໄດ້ຖືວ່າສະສົມບຸນເອົາເອງ. ບຸນນີ້ເປັນສື່ຂອງຄວາມສຸກ. ຖ້າເຮົາຖາມວ່າເຮີ້ຍ ບຸນເຮົາມີຄວາມສຸກແລ້ວເປັນຫຍັງແມ່ຍ່າ? ຖ້າເຮົາມີຄວາມສຸກໃນການບຸນ ຖືວ່າທຳບຸນໄດ້ແລ້ວ. ບຸນນີ້ໜຶ່ງ ເກີດມາຈາກໃຈສາກ່ອນແມ່ຍ່າ. ແລ້ວເກີດມາຈາກທາງກາຍ ທາງວາຈາ the two is for make merit. ສາມຢ່າງ ຫຼືວ່າສາມທາງໃນການສ້າງບຸນ. ໜຶ່ງ ເອີ້ນວ່າຄິດດີ ທຳດີ ເວົ້າດີ ເຫັນບໍ່ແມ່ຍ່າ? This is the system of creating the perfections. ສາມຢ່າງແມ່ຍ່າ ໃນການທີ່ຈະໄດ້ບຸນ ເບື້ອງຕົ້ນຕ້ອງອາໄສໃຈສາກ່ອນ. ຢ່າງທີ່ວ່າແລ້ວ ບຸນຄືສື່ຂອງຄວາມສຸກເດີແມ່ຍ່າ. ເອົາ ເຮົາຄິດດີແລ້ວ ມັນຈະມີຄວາມສຸກຕໍ່ຈິດໃຈຂອງເຮົາ ຕໍ່ຊີວິດ ຕໍ່ການດຳເນີນຊີວິດຂອງຕົນ ແມ່ນບໍ່? ແລ້ວເຮົາຄິດດີ ເປັນກຸສົນ ເປັນຄຸນງາມຄວາມດີຂອງເຮົາ ມັນຈະສະແດງອອກມາທາງກາຍ ທາງກາຍຂອງເຮົາ ເອີ້ນວ່າກາຍສຸຈະລິດ ອອກມາທາງງານ ໜຶ່ງ ອ່ອນນ້ອມຖ່ອມຕົນ ລົງມານີ້ແຫຼະ ລົງມາໃສ່ບາດຢາດນ້ຳ ເປັນບຸນໄດ໋ແມ່ຍ່າ. ເອີ້ນວ່າໃຊ້ກາຍຂອງຕົນໃຫ້ເກີດປະໂຫຍດ ເກີດຄຸນງາມຄວາມດີ ດີກວ່າເຮົາຈະປ່ອຍສັງຂານຮ່າງກາຍຂອງເຮົານີ້ເສື່ອມໄປ ເສື່ອມໄປຕາມການເວລາ. ພະພຸດທະເຈົ້າເພິ່ນຕັດໄວ້ວ່າ ຄົນທີ່ມົວປະໝາດ ບຸກຄົນນັ້ນຈະເສື່ອມຈາກປະໂຫຍດຂອງຕົນ ເຖິງວ່າອາຍຸຂອງເຂົາຈະມີຮອດ 100 ປີກໍຕາມ ຈະຢູ່ຮອດ 100 ປີກໍຕາມ ຖ້າວ່າເຂົາໃຊ້ຊີວິດຂອງຕົນໃນທຸກມື້ ທຸກມື້ ທຸກມື້ ບໍ່ຮູ້ຈັກທຳປະໂຫຍດຂອງຕົນໃນປັດຈຸບັນ ໃນປັດຈຸບັນ ເຂົາກໍຊື່ວ່າຕາຍ. ຕາຍເປັນຈັກຢ່າງ ຕາຍນີ້ ຕາຍເປັນຈັກຢ່າງ ເຮົາຕ້ອງຖາມຕົວເອງເດ້ແມ່ຍ່າ ເຫັນບໍ່? ນີ້ແຫຼະຈຶ່ງວ່າ ສຸສສູສັງ ລະພະເຕ ປັນຍັງ ຟັງດ້ວຍດີ ຈະໄດ້ປັນຍາຈາກການຟັງ. ປັນຍາຈະເກີດຂຶ້ນໂດຍການຟັງແມ່ນບໍ່? ໂດຍການຄິດ ພິຈາລະນາ ໄຕ່ຕອງ ແລະ ລົງມືພາວະນາປະຕິບັດຕາມເຫດຕາມຜົນ. ເພາະສະນັ້ນ ເມື່ອເຮົາ ເອີ້ນວ່າຄວາມຕາຍມີສອງຢ່າງ. ໜຶ່ງ ຕາຍເພາະເຮົາປະໝາດ ຂາດສະຕິ ນີ້ເລີຍບໍ່ໄດ້ຄຸນງາມຄວາມດີ, ບໍ່ລ້ຽງພໍ່ລ້ຽງແມ່. ພໍ່ແມ່ສຳຄັນໃດ໋, ພໍ່ແມ່ເຮົາຈະເບິ່ງຂ້າມເດີ. ພໍ່ແມ່ນີ້ສຳຄັນທີ່ສຸດ, ເປັນຜູ້ມີບຸນຄຸນຕໍ່ລູກ. ເຮົາຄວນຕອບແທນເພິ່ນທັງສອງຢ່າງ, ທາງກາຍ ແລະ ທາງໃຈ. ທາງກາຍກໍຄືປ້ອນເຂົ້າປ້ອນນ້ຳລ້ຽງເພິ່ນ, ພາເພິ່ນໄປທຳບຸນ, ໃຫ້ເພິ່ນມີສັດທາ, ມີສິນ, ມີຈາຄະ, ມີປັນຍາ, ໃຫ້ເພິ່ນເພິ່ງຄຸນງາມຄວາມດີຂອງເພິ່ນນະແມ່ຍ່າ. ເອີ້ນວ່າເພິ່ງສິນເພິ່ງທຳ. ເມື່ອເພິ່ງສິນເພິ່ງທຳແລ້ວ ຖືວ່າເຮົາຕອບແທນເພິ່ນໄດ້. ຖ້າວ່າເຮົາມີເງິນຫຼາຍເປັນຮ້ອຍເປັນຕື້ ເອົາເງິນເຫຼົ່ານັ້ນມາມອບໃຫ້ພໍ່ແມ່ ກໍຍັງບໍ່ຊື່ວ່າຕອບແທນບຸນຄຸນເພິ່ນໃດ໋, ນອກຈາກເສຍວ່າເຮົາເອົາທຳມະມາໃຫ້ເພິ່ນ, ເອົາສັດທາ ສິນ ຈາຄະ ປັນຍາ ສີ່ປະການແມ່ຍ່າ ຖືວ່າຕອບແທນເພິ່ນໄດ້ນີ້ໃດ໋. ເພາະສະນັ້ນ ຄວາມຕາຍມີສອງຢ່າງ, ໜຶ່ງ ຕາຍເພາະໝົດລົມຫາຍໃຈ, ສອງມາຕາຍເພາະເຮົາປະໝາດໃນການທີ່ຈະທຳຄວາມດີ. ເພາະສະນັ້ນ ໃນຊ່ວງທີ່ເຮົາມີຊີວິດ ມີລົມຫາຍໃຈຢູ່ ເຮົາທຳດີໃຫ້ກັບຕົນເອງແລ້ວຫຼືຍັງ? ອັນນີ້ເປັນສິ່ງທີ່ເຮົາຄວນເຕືອນຕົນເອງໄດ໋. ຖ້າເຮົາເຕືອນຕົນເອງແລ້ວ ເຮົາຈະໄດ້ສະຕິ ໄດ້ປັນຍາ ໄດ້ຄຸນນະທຳ. ເຮົາຈະໄດ້ປັນຍາຈາກຈຸດນີ້. ເມື່ອເຮົາຮູ້ຈັກການທຳບຸນແລ້ວ, ບຸນເປັນສື່ຂອງຄວາມສຸກ, ສຸກກາຍໃນການບໍ່ບຽດບຽນເຊິ່ງກັນແລະກັນ, ແມ່ນບໍ່? ຄົນໃດມີທຳ, ຄົນນັ້ນເບິ່ງງາມໃດ໋, ເບິ່ງງາມທາງກິລິຍາມາລະຍາດ ຄືບໍ່ບຽດບຽນ, ບໍ່ລັກ, ບໍ່ທຳລາຍ. ທາງວາຈາກໍບໍ່ເວົ້າຄຳມຸສາ, ບໍ່ເວົ້າຄຳຕິສິນນິນທາສຽດສີ, ມີສັດຈະຕໍ່ຕົນ ແລະ ຄົນອື່ນ ໃນການທີ່ຮັກສາສິນຫ້າ, ບໍ່ຕັ້ງໃຈໄວ້ຈະບໍ່ລັກ, ຈະບໍ່ຂ້າ, ຈະບໍ່ລັກ, ຈະບໍ່ປະພຶດຜິດໃນກາມ, ຈະບໍ່ເວົ້າຕົວະ, ຈະບໍ່ດື່ມສິ່ງມຶນເມົາ. ນີ້ເປັນຜູ້ມີສັດຈະວາຈາ, ກໍເປັນບາລະມີເດ້. ສັດຈັງເວ ມະຕາວາຈາ, ຄຳຈິງເປັນສິ່ງທີ່ບໍ່ຕາຍ. ຖ້າເຮົາຈິງໃຈຕໍ່ຕົນ, ຕໍ່ສິນ, ຕໍ່ທຳ, ຕໍ່ຄຸນງາມຄວາມດີ, ເຮົາກໍຈະທຳດີໄດ້ສະບາຍໆ. ຖ້າຈະເວົ້າແລ້ວ ບຸນກັບກຸສົນນີ້ ກຸສົນເກີດຂຶ້ນກ່ອນແມ່ນບໍ່? ເປັນຫຍັງຄືວ່າຈັ່ງຊັ້ນແມ່ຍ່າ? ບາງຄົນເຮັດດີຢູ່ ແຕ່ບໍ່ໄດ້ກຸສົນ. ກຸສົນນີ້ແປວ່າຄວາມສະຫຼາດເດ້. ນີ້ແຫຼະ ມັນຕ່າງກັນຈາກຈຸດນີ້ແມ່ຍ່າ. ບຸນເປັນສື່ຂອງຄວາມສຸກ, ກຸສົນເປັນສື່ຂອງຄວາມສະຫຼາດ. ຖ້າເຮົາໄດ້ກຸສົນແລ້ວ ເຮົາຈະຮູ້ວິທີເຮັດບຸນໃຫ້ຕົນເອງໄດ້ສະບາຍໆ, ຈະບໍ່ຜິດພາດອີກແມ່ຍ່າ. ຖ້າວ່າເຮົາທຳບຸນຢ່າງດຽວ, ທຳບຸນຢ່າງດຽວ, ແຕ່ວ່າເຮົາບໍ່ໄດ້ຟັງເທດຟັງທຳ, ເຮົາກໍເລີຍບໍ່ໄດ້ປັນຍາໃດ໋. ປັນຍານັ້ນເປັນສິ່ງທີ່ສຳຄັນທີ່ສຸດແມ່ຍ່າ. ເພາະສະນັ້ນໃຫ້ເຮົານີ້ມີປັນຍາໃນການດຳເນີນຊີວິດຂອງຕົນ, ບໍ່ໃຊ້ຊີວິດຂອງຕົນປະໝາດໃນຖານະວ່າ ໂອ້ ເຮົາມີເງິນມີທອງ ມີຄຳມີລົດມີເຮືອນພ້ອມແລ້ວ, ກໍເລີຍໃຊ້ຈ່າຍຊັບສິນເງິນທອງໃຫ້ມັນບໍ່ເກີດປະໂຫຍດ, ແລ້ວກໍບໍ່ປະໝາດໃນໄວ ວ່າເຮົາຍັງມີໄວກຳລັງແຂງແຮງຢູ່, ບໍ່ຈຳເປັນຕ້ອງເຂົ້າວັດຟັງທຳກໍໄດ້. ອັນນີ້ປະໝາດໄດ໋ໂຕນີ້. ທັງທີ່ເຮົາຄວນຈະເອົາໄວທີ່ມີກຳລັງຢູ່ມາທຳປະໂຫຍດ ສ້າງຄວາມດີໃຫ້ກັບຕົນເອງ. ພະພຸດທະເຈົ້າຈຶ່ງສອນວ່າ ທາທະໂຕ ປຸນຍັງ ປະວັດທະຕິ ປຸນຍານິ ຈະຍຸຣາທະ ສຸຂາວະຫານິ. ເມື່ອໃຫ້ບຸນເພີ່ມຂຶ້ນ, ເມື່ອເຮົາໃຫ້ທານກໍດີ, ຮັກສາສິນກໍດີ, ພາວະນາກໍດີ, ປະພຶດຄຸນງາມຄວາມດີ, ກາຍວາຈາໃຈສະອາດ, ບຸນເພີ່ມຂຶ້ນຈາກຈຸດນີ້ໄດ໋. ຖ້າຈະເວົ້າແລ້ວບຸນຫຼາຍ ຫຼາຍຢ່າງ, ພຽງແຕ່ເຮົາຄິດດີ ທຳດີ ເວົ້າດີ ເປັນບຸນເລີຍແມ່ຍ່າ. ຈຶ່ງວ່າກໍມີໂອກາດໄດ້ມີເວລາໄດ້ມາຢ້ຽມຢາມພະອາຈານສິງໄຊ ອະລິຍະໂພທິ ຫຼືວ່າພະອາຈານສິງໄຊ ທຳມະວົງ ເຊິ່ງ ຄີຍເປັນເພື່ອນສາທຳມິກ ເຄີຍເປັນໝູ່ຄູ່ດຽວກັນ ຮຽນມານຳກັນ ຈົບ ມ.ປາຍພ້ອມກັນອີກ ແຕ່ປີ 2016 ກໍແຍກທາງກັນໄປຫຼາຍປີເຕີບເດ້. ເພິ່ນກໍມາວຽງ ອາດຕະມາພາບກໍເດີນທາງໄປສຶກສາຢູ່ຕ່າງປະເທດ ຢູ່ອິນເດຍ ແຕ່ກໍເພື່ອຈະໄດ້ມາພົບພໍ້ກັນ ກໍໃຊ້ເວລາເຕີບພໍສົມຄວນ ເນື່ອງຈາກວ່າໄດ້ມາບຳເພັນພາວະນາຢູ່ຕາມພູເຂົາຄວາຍ ຢູ່ແຖວພະບາດໂພນຊັນ ເຂົ້າໄປໃນພຸ້ນ 9 ກິໂລ. ຢູ່ຫັ້ນຫົກຄືນເຈັດມື້ ອອກຈາກນັ້ນມາກະບຳເພັນຢູ່ໃນຖ້ຳສາມະເນນ ກະສາມຄືນສີ່ມື້. ອອກຈາກນັ້ນອີກກໍມາບຳເພັນຢູ່ວັດປູ່ສຸວັນຄຳ ສອງຄືນສາມມື້ ແລ້ວກໍມາບຳເພັນຢູ່ພະບາດແນວຂັນຄືນໜຶ່ງ ແລ້ວກໍມາພີ້ເລີຍ. ຕັ້ງໃຈວ່າຊິມາບຳເພັນພາວະນາແບບຈັກສາມອາທິດນີ້ແຫຼະ ຢູ່ພະບາດແນວຂັນ ມັນກໍເລີຍ ມັນເປັນເລື່ອງແປກກັບບໍ່ແປກເດ້. ສາເຫດຢູ່ບ່ອນວ່າ ອີກປະມານຈັກ 3 ອາທິດເນາະ ສາເຫດບ່ອນວ່າຕັ້ງໃຈຢາກມາບຳເພັນຢູ່ພະບາດແນວຂັນນີ້ສາມອາທິດ ແຕ່ວ່າໂຊເຟີລົດເມຈອດຜິດທາງ ຜິດບ່ອນ ໄປລົງຢູ່ບ່ອນພະບາດໂພນຊັນ. ລາວວ່າຮອດແລ້ວເດີ 3 ໂມງເຊົ້າ ຄູບາກໍລົງເລີຍ ຍ່າງເຂົ້າໄປໃນ 1 ກິໂລ ເຂົາວ່າບໍ່ແມ່ນເດີ ທາງໄປພູເຂົາຄວາຍ. ໂອ້ ກໍເລີຍກັບອອກມາຖ້າລົດອີກ ແລ້ວກໍມີລົດຈັກຂອງຄົນໜຶ່ງ ລາວວ່າຕິດຈັກບໍ່ໄດ້. ປົກກະຕິຕິດຈັກໄດ້ ຂັບໄປມາສະບາຍໆ ແຕ່ວ່າມື້ນີ້ອາຈານມາຫາອາຈານ ມາຫາຂ້ານ້ອຍ ລົດຂ້ານ້ອຍ ຈັກເປັນຫຍັງຫວາ ຕິດບໍ່ໄດ້ ລາວກໍເລີຍແນະນຳໄປເລີຍ ແນະນຳໄປຖ້ຳຫຍັງເກາະ ຖ້ຳພະບາດສີຮອຍນະ ຢູ່ເມືອງພະບາດ ໂພນຊັນເຂົ້າໄປໃນ 9 ກິໂລ. ຢູ່ຫັ້ນກໍລຳບາກດ້ານສະຖານທີ່ ກະສັນເຂົ້າສອງສາມສີ່ຄຳ ສັນໄວໆສາມຫໍ່ ຢູ່ຫັ້ນກໍນອນບໍ່ຄ່ອຍແຈບດອກ ມັນຍິ່ງມົດໜາມຫຼາຍ ກໍຂຶ້ນໄປພາວະນາຢູ່ພຸ້ນ ມັນກະເວລາບໍ່ໄດ້ ມັນບໍ່ມີຟືນບໍ່ມີໄຟນະ ກໍເລີຍຕັ້ງໃຈບຳເພັນພາວະນາຢ່າງດຽວ. ອອກຈາກນັ້ນມາອີກ ກໍຕັ້ງໃຈວ່າຊິມາພະບາດແນວຂັນ ພໍດີມີຄົນມາສົ່ງໄປບ່ອນນັ້ນອີກບາດນີ້ ບ່ອນຖ້ຳສາມະເນນອີກບາດນີ້ ຄິດວ່າເຂົາຊິພາໄປຢາມໄປແວ່ເບິ່ງຊື່ໆໃດ໋ ແລ້ວເຂົາບອກໃຫ້ໄປບຳເພັນຢູ່ນີ້ແຫຼະອາຈານ. ຢູ່ຫັ້ນກໍມີຄູບາອົງໜຶ່ງ ເພິ່ນບໍ່ສະບາຍ ເພິ່ນກໍກັບເມືອປົວພະຍາດເພິ່ນ ຄູບາເອງກໍຢູ່ຜູ້ດຽວຫັ້ນ ພາວະນາຢູ່ຫັ້ນ ກໍສາມຄືນສີ່ມື້. ອອກຈາກນັ້ນມາກໍໄປວັດປູ່ສຸວັນຄຳຫັ້ນ ອອກຈາກນັ້ນມາກໍໄປພະບາດແນວຂັນ ກໍຖືວ່າຂຶ້ນມາບຳເພັນ ຕັ້ງໃຈຢາກມາບຳເພັນແບບມາຝຶກຈິດໃຈຂອງຕົນເອງໃຫ້ມັນເກີດກຸສົນ ເກີດຄຸນງາມຄວາມດີ. ຖາມວ່າຢູ່ວັດອາດຕະມາເອງກໍບຳເພັນບໍ່? ບຳເພັນຄືກັນ ແຕ່ວ່າເຮົາຕ້ອງການຢາກໄປທົດສອບຈິດໃຈຂອງຕົນເອງວ່າຈະກ້າສ່ຳໃດໃນການທີ່ຈະປະເຊີນກັບສິ່ງທີ່ມັນແບບເຂັດໆ ຫຼືວ່າສິ່ງທີ່ມັນແບບດຸ ແບບອາຖັນແບບນີ້. ເຮົາຢາກໄປພິສູດລອງເບິ່ງວ່າເຮົານີ້ຊິໄດ້ບໍ່. ບາງຄົນນີ້ເຄີຍຢູ່ປ່າກໍດີ ຢູ່ຖ້ຳກໍດີ ແຕ່ໄປຢູ່ປ່າຊ້າຢ້ານໃດ໋. ເຮົາຕ້ອງທົດສອບໃຫ້ມັນຜ່ານຫຼາຍໆບ່ອນເນາະ ຈຶ່ງຮູ້. ຖ້າເຮົາຜ່ານໄດ້ຖືວ່າໂອເຄແຫຼະ ເປັນທີ່ເພິ່ງ ຫຼືວ່າມີລູກສິດລູກຫາເຂົ້າມາຢູ່ນຳໄດ້ຫຼາຍໄດ້. ມີລູກສິດລູກຫາ ຫຼືພະເນນມາຢູ່ນຳໄດ້. ແຕ່ວ່າເຮົາຍັງຢ້ານຢູ່ ຍັງອ່ອນແອຢູ່ ຖືວ່າ ໂອ້ ຂີ່ເຮືອນຳກັນມັນກໍຊິລົ້ມຄືກັນແຫຼະ. ເຮົາຕ້ອງເປັນທີ່ເພິ່ງ ຂັດເຮືອໃຫ້ເຂົາ ບໍ່ໃຫ້ມັນລົ້ມ ເພື່ອໃຫ້ເຂົາເຖິງຝັ່ງນະເນາະ. ອັນນີ້ກໍເວົ້າທຳມະທຳໂມເລັກນ້ອຍສູ່ຍາດໂຍມຟັງ ກໍເຫັນວ່າສົມຄວນແກ່ເວລາເນາະ. ມື້ອື່ນວ່າຊິກັບ ມື້ອື່ນຄືວ່າຊິກັບສະຫວັນນະເຂດ ເພາະວ່າກໍມີວຽກແດ່ ເພາະວ່າສ້າງວັດຄືກັນ ສ້າງວັດໃໝ່ຄືກັນ. ເອົາ ຂໍຈຸຕິໃນການໃຫ້ທຳມະທຳໂມແຕ່ເລັກນ້ອຍ. ຂໍອຳນາດຄຸນພະສີລັດຕະນະໄຕ ຄຸນງາມຄວາມດີຂອງພວກເຮົາທັງຫຼາຍ ທີ່ໄດ້ບຳເພັນທານ ຮັກສາສິນ ພາວະນາມາດ້ວຍກາຍວາຈາໃຈສະອາດສຸຈະລິດ ຂໍໃຫ້ພວກເຮົາທັງຫຼາຍມີແຕ່ຄວາມສຸກ ຄວາມຈະເລີນຍິ່ງຂຶ້ນໄປໃນທາງໂລກ ແລະ ທາງທຳ. ປາດຖະໜາສິ່ງໃດຂໍໃຫ້ສຳເລັດໃນຄວາມມຸ່ງມາດປາດຖະໜາຂອງຕົນ.